ເລື່ອງພິທີນີ້ເນາະ ເຮົາທາງບ້ານພູເໜືອເນາະ ກໍໄດ້ມີຂອງຂວັນເລັກໆນ້ອຍໆເນາະ ເພື່ອເປັນອັນຈູງຈິດໃຈເນາະ ໃຫ້ແກ່ການນຳຂັ້ນແຂວງ ການນຳເມືອງ ແລະ ແຂກ